ແລ້ວສົມມຸດວ່າໝູ່ເຮົານີ້ນະ ໝູ່ທີ່ເຮົາຮັກທີ່ສຸດນີ້ນະ ມາຫຼິ້ນຜົວເຮົານີ້ ເຮົາຈະເຮັດແນວໃດ? ມັນໜ້າຈະບໍ່ມີດອກໝູ່ຊົ່ວໆແນວນັ້ນນະ. ແລ້ວຖ້າສົມມຸດມັນມີຫັ້ນເດ ໂຕຄິດວ່າຜູ້ຍິງແບບນັ້ນຈະເປັນຄົນແບບໃດ? ຄັນມີແທ້ ຜູ້ຍິງຄົນນັ້ນກໍຄືຊິຊົ່ວສຸດໆແລ້ວແຫຼະ. ເຮົາກໍວ່າຄືໂຕຫັ້ນແຫຼະ ຜູ້ຍິງມັນຕ້ອງຊົ່ວສ່ຳໃດ ມັນຈຶ່ງຊິມາລົມຜົວໝູ່ໄດ້? ຕ້ອງຊົ່ວອີ່ຫຼີຫັ້ນແຫຼະ. ແລ້ວມຶງຄືຊົ່ວແທ້? ເອົ້າ ເຮົາຊົ່ວຫຍັງສ່ຽວ? ກໍຊົ່ວແຫຼະ ແລ້ວມຶງຫຼິ້ນຜົວກູ ເຈົ້າບໍ່ຕ້ອງມາແກ້ໂຕດອກອ້າຍຈອຍ. ຂ້ອຍຮູ້ໝົດແລ້ວວ່າເຈົ້າຫຼິ້ນອີໂນະນີ້ນະ. ຮູ້ແລ້ວກໍດີ. ແລ້ວມັນເປັນຫຍັງ? ມັນຜິດບ່ອນໃດ? ຜູ້ຊາຍມີເມຍນ້ອຍຮ້ອຍເມຍປາຍນີ້ ມັນຜິດບ່ອນໃດ? ຂ້ອຍຖາມເຈົ້າແດ່ເບິ່ງ ໃນໂລກນີ້ຜູ້ຊາຍແມ່ນໃຜແດ່ບໍ່ຫຼິ້ນບໍ່? ເລື່ອງຜູ້ຊາຍມີເງິນມີຄຳມາຫຼິ້ນຜູ້ແສ້ຜູ້ສາວ ມັນກໍເລື່ອງທຳມະດາຕະບະ. ເຈົ້າຊິເອົາຈັ່ງໃດ? ຫື? ຮາໂຫຼ ອຳບໍ? ເຮົາເຫັນຜົວໂຕພາຜູ້ສາວໄປຊື້ຄຳໄດ້ຫັ້ນນະ. ໂອ້ ບໍ່ແມ່ນຕິ? ບໍ່ແມ່ນເບິ່ງຄົນຜິດບໍ່ຫັ້ນນະ? ຊິຜິດອີ່ສັງ? ຜົວໂຕຫັ້ນຟັກມາເປັນຕອນ ເຮົາກໍຍັງຈື່. ບໍ່ຕິ ອ້າຍຈອຍລາວບໍ່ໄດ້ເປັນຄົນແນວນັ້ນນະ. ສຸດເດີ ເຮົາບອກແລ້ວນະ ບໍ່ເຊື່ອແລ້ວກໍແລ້ວ. ບັດນັ້ນລາວຊິຖາມລາວເບິ່ງ. ໂອເຄ ໂອເຄ. ເວົ້າແລ້ວກໍຍັງບໍ່ເຊື່ອອີກ. ຈັ່ງໃດ ຜູ້ໃດໂທມາ? ໂອ້ ໝູ່ໂທມາບອກວ່າເຫັນຜົວພາຜູ້ສາວໄປຊື້ຄຳ. ບໍ່ແມ່ນຕິ ອ້າຍຈອຍລາວຊິເປັນຄົນແນວນັ້ນ ບໍ່ແມ່ນດອກ. ເຮົາກໍວ່າຢູ່ ສົງໄສໝູ່ຫັ້ນນະຊິຈື່ຄົນຜິດ. ຈັ່ງໃດ ໂຊອີ່ສັງກັນພວກເຈົ້າ? ກໍໂຊເລື່ອງເຈົ້າຫັ້ນແຫຼະ ອ້າຍຈອຍຄົນຫຼໍ່. ໂຊອີ່ສັງເລື່ອງຂ້ອຍ? ໂຊເລື່ອງເຈົ້າຫັ້ນແລ້ວ ເຂົາວ່າເຈົ້າມີເມຍນ້ອຍ. ເວົ້າໄປພວກເຈົ້າ ຂ້ອຍບໍ່ຊິໄປເປັນແນວນັ້ນ. ວ່າແຕ່ເຈົ້ານັ້ນຊິໄປໃສນີ້ ຄືແຕ່ງໂຕຫຼໍ່ແທ້? ໂອ້ຍ ວ່າຊິອອກໄປແຖວຊຽງດານີ້ໜ້ອຍໜຶ່ງ. ເອີ ຄັນເຈົ້າຊິໄປ ເຈົ້າມາເຊັນເອກະສານໃຫ້ລູກຄ້າກ່ອນນີ້. ເອກະສານອີ່ສັງ? ເອີ ເອກະສານລູກຄ້ານີ້ແລ້ວ. ເບິ່ງ ອ້າວ ຄືເປັນເອກະສານເປົ່າ ຄືບໍ່ມີຕົວໜັງສືອີ່ສັງ? ໂອ້ຍ ຮ່າງເອກະສານເຮົາມັນໝົດ ເຈົ້າເຊັນໄປໂລດ ຂ້ອຍຊິຂຽນຕື່ມໃສ່ດອກ. ເຈົ້າກໍຈະແມ່ນບໍ່ກະບໍ່ກຽມອີ່ສັງນໍ. ໃສແປ້ນຈ້ຳຫັ້ນ ເຮັດໄວ້ຫຼາຍໆໂລດ ໃຫ້ເດັກນ້ອຍເຂົາເຮັດໄວ້ຫຼາຍໆໂລດ ເທື່ອໜ້າຫັ້ນ ຍິນບໍ່? ເອົ້າ ຂ້ອຍໄປໄດ໋ຊັ້ນນີ້. ເຈົ້າຊິໄປທາງຊຽງດາຫັ້ນຫວາ? ແມ່ນ ແຖວໆເຮືອນເຈົ້າຫັ້ນແຫຼະ. ຄັນຊັ້ນໄປສົ່ງເຮົາເລີຍຕິ ເຮືອນເຮົາກໍຢູ່ແຖວນັ້ນ. ແມ່ນ ໄປສົ່ງມັນແດ່ ມັນບໍ່ໄດ້ເອົາລົດມາ. ຊິເປັນຫຍັງ ໄປຕິລະ. ກັບກ່ອນເດີສ່ຽວ. ໂຊກດີເດີສ່ຽວ. ອ້າຍຈອຍ ປານໃດເຈົ້າຊິເປີດໂຕຂ້ອຍ? ໃຈເຢັນໆກ່ອນຕິເຮີ້ຍ ຕອນນີ້ມັນບໍ່ທັນພ້ອມ. ແລ້ວຍາມໃດເຈົ້າຊິພ້ອມ? ຂ້ອຍກັບເມຍເຈົ້າຄືກັນເດ້. ເຈົ້າກໍເຂົ້າໃຈຂ້ອຍແດ່ຕິເຮີ້ຍ ຕອນນີ້ມັນບໍ່ທັນພ້ອມ. ມື້ນີ້ຄືກັນ ຂ້ອຍເຫັນລາວໃສ່ສາຍແຂນເສັ້ນບັກໃຫຍ່ ແລ້ວຂ້ອຍຄືບໍ່ໄດ້? ໂຕນັ້ນຫັ້ນບໍ ເຈົ້າບໍ່ຕ້ອງນ້ອຍອົກນ້ອຍໃຈດອກ ເມຍໃຫຍ່ຂ້ອຍໄດ້ ເຈົ້າຂ້ອຍກໍຊື້ໃຫ້ຄືກັນ. ຂອບໃຈເດີອ້າຍຈອຍ. ຍິ້ມໄດ້ແລ້ວເນາະບັດນີ້ເນາະ ຂ້ອຍຊິພາເຈົ້າໄປຊື້ດິນອີກ. ດິນຢູ່ໃສ? ດິນຢູ່ບ້ານໜອງແຫ້ວ ໄປ ຂຶ້ນລົດຊິພາໄປ ໄປຈອງໄວ້. ໂອ້ຍ ນີ້ເຫັນບໍ່ ດິນງາມນີ້ ກວ້າງ ເຈົ້າເລືອກເອົາໂລດໄດ໋ນີ້. ມັນຍັງແຕ່ ແມ່ນ ມັນຍັງແຕ່ສີ່ຕອນເທົ່ານັ້ນ ບ້ານໜອງແຫ້ວນີ້ ເຫັນບໍ່ ເຈົ້າເບິ່ງຕິ ທີ່ເຮົາຂີ່ກາຍມາ ມັນຢູ່ກາງຊຸມຊົນໂລດ. ໃກ້ຂົວມິດຕະພາບ ໃກ້ໂຮງງານເບຍລາວ ແລ້ວກໍໃກ້ສະໜາມກອບ. ນີ້ໆໆ ເຈົ້າມາເບິ່ງພີ້ ເຮີ້ຍ ນີ້ ໂຕນີ້ນີ້ກໍງາມນີ້ ເຮົາແຕ່ວ່າຕ້ອງຟ້າວແດ່ ເພາະວ່າຍັງແຕ່ສີ່ຕອນ ຍັງແຕ່ສີ່ລັອກ. ນີ້ ຈັກໜ່ອຍໄປເບິ່ງເຈົ້າຂອງເຂົາຢູ່ພຸ້ນ. ຈະສົນໃຈໂຕໃດເຮີ້ຍ ແຖວນີ້ ຈະມັກໂຕໃດ? ຂ້ອຍມັກຕອນນີ້. ຕອນນີ້ບໍ່? ແມ່ນ ຕອນນີ້ເລີຍ. ອັນເດ້ ເຈົ້າຂອງເພິ່ນ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ໂອ້ ນັ່ງ ມາ ນັ່ງ ມາເບິ່ງດິນເນາະ. ແມ່ນແຫຼະ ດິນໂຕເຮົາເວົ້າກັນມື້ນັ້ນຫັ້ນແຫຼະ. ໂອ້ ແຕ່ວ່ານີ້ພາເພິ່ນມາເລືອກເບິ່ງ ເພິ່ນສົນໃຈໂຕນັ້ນ. ຍັງຈັກລັອກປັດຈຸບັນນີ້? ເຄີຍມາເທື່ອໜຶ່ງແລ້ວແມ່ນບໍ່? ແມ່ນໆ. ໂອ້ ປັດຈຸບັນນີ້ກໍຍັງເຫຼືອບໍ່ຫຼາຍລະ ຍັງເຫຼືອປະມານສີ່ລັອກ. ນ້ຳປະປາໄຟຟ້າມີຄົບຢູ່ຕິ? ແມ່ນໆ ລູກຄ້າ ອັນ ນ້ຳປະປາ ໄຟຟ້າ ແມ່ນທາງໂຄງການເຮົາດຶງລົງຮອດດິນທຸກຕອນເລີຍ. ອໍ ບັດນີ້ຂາຍຈັ່ງໃດລະ? ຊື້ສົດຊື້ຜ່ອນໄດ້ ທາງໂຄງການເຮົາມີຫຼາຍເງື່ອນໄຂໃຫ້ລູກຄ້າເລືອກ. ຊື້ຜ່ອນນີ້ດອກເບ້ຍຈັກເປີເຊັນ? ຊື້ຜ່ອນນີ້ ຖ້າຜ່ອນກັບໂຄງການເຮົາໂດຍກົງແມ່ນຟຣີດອກເບ້ຍ 1% ເນາະ ໂດຍທີ່ວ່າບໍ່ໄດ້ເສຍດອກເບ້ຍ ເອກະສານກະບໍ່ຫຍຸ້ງຍາກ ມີແຕ່ຈ່າຍເຮົາກ່ອນ 30% ສ່ວນທີ່ເຫຼືອແມ່ນລູກຄ້າຜ່ອນ 1 ປີບໍ່ມີດອກເບ້ຍ. ເຈົ້າວ່າຈັ່ງໃດເຮີ້ຍ? ໂອ້ຍ ສຸດແລ້ວແຕ່ເຈົ້າເດີ. ມັນສຸດເຈົ້າແລ້ວ ບໍ່ໄດ້ສຸດຂ້ອຍເດ້ໂຕນີ້. ຈັ່ງໃດສ່ຽວ ມາຫາເຮົາມີວຽກບໍ່? ກະມີຫັ້ນແຫຼະເຮີ້ຍ ເລື່ອງຜົວໂຕຫັ້ນແຫຼະ. ອີສັງອີກລະ ຜົວເຮົາເປັນອີສັງອີກລະ? ໂຕບໍ່ຮູ້ອີ່ຫຼີບໍ່ອຳ ຜົວໂຕຕິດສາວແຮງແລ້ວໄດ໋ດຽວນີ້ນະ. ເອີ ເຮົາກໍພໍຮູ້ຢູ່ ແຕ່ກໍຈັກຊິເຮັດແນວໃດ. ໂຕກໍດີໂພດ ຄັນແມ່ນເຮົານີ້ເຮືອນແຕກໄປລະ. ໂອ້ຍ ເຮົາກໍຈັກເຮັດຈັ່ງໃດແຫຼະ ຄັນເວົ້າຫຼາຍແລ້ວກໍຜິດກໍຖຽງກັນ. ຜິດກໍຕ້ອງໄດ້ຜິດໄດ໋ເຮີ້ຍ ສ່ຽວແນວນີ້ນີ້ນະ. ເລື່ອງນີ້ເຮົາກໍຄິດຢູ່ ເຮົາກໍມີແຜນໃນໃຈຢູ່. ແຜນໂຕນີ້ເປັນແນວໃດ? ອ້າຍຈ່ອຍ ຂ້ອຍຖາມເຈົ້າຄວາມຊື່ ເຈົ້າບອກຂ້ອຍມາຕົງໆເດີ ແມ່ນບໍ່ເຂົາວ່າເຈົ້າມີເມຍນ້ອຍ? ເຈົ້າໄປໄດ້ຍິນມາແຕ່ໃສ? ຜູ້ໃດເວົ້າດຽວນີ້? ອັນຜູ້ໃດມັນຊິມາປາກປາແດກນອນຈໍແທ້ຫະ? ເຈົ້າບໍ່ຕ້ອງຮູ້ດອກວ່າໃຜເວົ້າ ຂ້ອຍຢາກຮູ້ແຕ່ວ່າມັນແມ່ນຄວາມຈິງບໍ່? ເຈົ້າເບິ່ງໜ້າຂ້ອຍຕິເຮີ້ຍນີ້ ອັນໜັງໜ້າຄົນຄືຂ້ອຍນີ້ ຊິກ້ານອກໃຈເຈົ້າບໍ່? ຄົນຄືຂ້ອຍນີ້ບໍ່ຊິມີເມຍນ້ອຍ. ຄັນຖ້າເຈົ້າບໍ່ມີກໍດີ ຄັນຖ້າເຈົ້າມີເດ? ເຈົ້າເຊື່ອໂລດນະ ຂ້ອຍນີ້ເປັນໄປບໍ່ໄດ້ດອກ ອັນເລື່ອງມີເມຍນ້ອຍ ຮ້ອຍເມຍປາຍນະ. ສຳຄັນ ຄັນວ່າຂ້ອຍເປັນອີ່ຫຼີຄືເວົ້າເນາະ ແຕ່ວ່າມັນເປັນໄປບໍ່ໄດ້ດອກ ແຕ່ວ່າເວົ້າເພື່ອໃຫ້ເຈົ້າສະບາຍໃຈ ຄັນຂ້ອຍເປັນແນວນັ້ນອີ່ຫຼີ ຂ້ອຍຊິຍອມໄປແຕ່ໂຕ. ເອີ ຂ້ອຍເຊື່ອເຈົ້າ ແຕ່ວ່າເຊັນເອກະສານໃຫ້ແດ່ນີ້ ອ້າຍຈ່ອຍ. ເອົ້າ ຄືມີແຕ່ເຈ້ຍເປົ່າອີກລະ? ຮ່າງມັນບໍ່ທັນແລ້ວ ມີແຕ່ວ່າເຈົ້າເຊັນກ່ອນໂລດ ແລ້ວເຮົາຈະປະກອບຕາມຫຼັງ. ໂອ້ ເຈົ້າກໍໄດ້ ຟ້າວເຮັດມັນແລ້ວມັນທົ່ວໄປນີ້ຕິ. ເອົ້າ ກຳຊັບເຂົາແດ່ ພວກເຂົາເຮັດເອກະສານຫັ້ນນະ ໃຫ້ເຂົາເຮັດໃຫ້ມັນແລ້ວມັນທົ່ວ ມັນຍາກໄດ໋ແນວນີ້. ໂນ ເຂົາຖາມແດ່ ຄັນຜົວເຮົາມີເມຍນ້ອຍນີ້ ເຮົາຊິເຮັດແນວໃດ? ໂອ້ຍ ອ້າຍຈ້ອຍລາວບໍ່ມີດອກ. ເວົ້າບໍ່ໄດ້ໄດ໋ເລື່ອງນີ້ນະ. ແຕ່ເຮົາເຊື່ອວ່າອ້າຍຈ້ອຍລາວບໍ່ເປັນດອກ ລາວເປັນຄົນດີ. ແລ້ວສົມມຸດວ່າລາວເປັນຫັ້ນເດ? ຄັນລາວຫຼິ້ນແທ້ກໍຢ່າລາວຊະ ຜູ້ຊາຍມັນກໍມີແດ່ໃນເລື່ອງແບບນີ້. ໂຕຄິດແນວນັ້ນບໍ? ແມ່ນ. ແລ້ວສົມມຸດວ່າໝູ່ເຮົານີ້ນະ ໝູ່ທີ່ເຮົາຮັກທີ່ສຸດນີ້ນະ ມາຫຼິ້ນຜົວເຮົານີ້ ເຮົາຈະເຮັດແນວໃດ? ມັນໜ້າຈະບໍ່ມີດອກ ໝູ່ຊົ່ວໆແນວນັ້ນນະ. ແລ້ວຖ້າສົມມຸດມັນມີຫັ້ນເດ? ໂຕຄິດວ່າຜູ້ຍິງແບບນັ້ນຈະເປັນຄົນແບບໃດ? ຄັນມີແທ້ ຜູ້ຍິງຄົນນັ້ນກໍຄືຊິຊົ່ວສຸດໆແລ້ວແຫຼະ. ເຮົາກໍວ່າຄືໂຕຫັ້ນແຫຼະ ຜູ້ຍິງມັນຕ້ອງຊົ່ວສ່ຳໃດ ມັນຈຶ່ງຊິມາລົມຜົວໝູ່ໄດ້? ຕ້ອງຊົ່ວອີ່ຫຼີຫັ້ນແຫຼະ. ແລ້ວຖ້າສົມມຸດມັນມີແທ້ນີ້ ເຮົາຄວນຈະເຮັດແນວໃດກັບໝູ່ແບບນັ້ນ? ເລີກຄົບໂລດສ່ຽວ ພໍຈັບກໍຈັບເຂົ້າຄຸກໂລດ. ເຮັດແນວນັ້ນເຮົາຊິບໍ່ໃຈດຳໂພດບໍ? ບໍ່ດຳດອກສ່ຽວ ສຳລັບຄົນຊົ່ວໆແບບນັ້ນ. ສະຫຼຸບແລ້ວຜູ້ຍິງທີ່ຫຼິ້ນຜົວໝູ່ນີ້ເປັນຜູ້ຍິງທີ່ຊົ່ວເນາະ? ແມ່ນ ໂຄດຊົ່ວເລີຍ. ແລ້ວມຶງຄືຊົ່ວແທ້? ເອົ້າ ເຮົາຊົ່ວຫຍັງສ່ຽວ? ກໍຊົ່ວແຫຼະ ແລ້ວມຶງຫຼິ້ນຜົວກູ. ເວົ້າໄປ ເຮົາບໍ່ໄດ້ເປັນແນວນັ້ນນາ. ກູຮູ້ໝົດແລ້ວນະໂນ ມຶງບໍ່ຕ້ອງມາສະຕໍຢູ່ນີ້. ເອີ ຮູ້ລະກະດີ ກູມັກຜົວມຶງ ຜົວມຶງແຊບ. ໂທ້ ເຜີຍທາດແທ້ມັນລະເນາະ ອີງູພິດ. ມຶງຫັ້ນດີຕາຍແຫຼະ ຄັນມຶງດີ ຜົວມຶງບໍ່ນອກໃຈມຶງດອກ. ກໍຍ້ອນພວກມຶງມັນຊົ່ວ. ເອີ ກູຊົ່ວ ແລ້ວມຶງຊິເຮັດຫຍັງ? ໂທ້ ອີນີ້ນີ້ ຖຽງຫຍັງກັນຫາດຽວນີ້? ກໍເມຍນ້ອຍເຈົ້ານີ້ຕິ ມາຖຽງຂ້ອຍແຈັດໆຢູ່ນີ້. ເມຍນ້ອຍຢູ່ໃສດຽວນີ້? ເວົ້າມາຄັກໆເບິ່ງ. ຢູ່ຊື່ໆ ຊິມາຫາເລື່ອງກັນບໍ່ດຽວນີ້? ເຈົ້າບໍ່ຕ້ອງມາແກ້ໂຕດອກອ້າຍຈ່ອຍ ຂ້ອຍຮູ້ໝົດແລ້ວວ່າເຈົ້າຫຼິ້ນອີໂນະນີ້ນະ. ຮູ້ແລ້ວກໍດີ. ແລ້ວມັນເປັນຫຍັງ? ມັນຜິດບ່ອນໃດ? ຜູ້ຊາຍມີເມຍນ້ອຍຮ້ອຍເມຍປາຍນີ້ ມັນຜິດບ່ອນໃດ? ຂ້ອຍຖາມເຈົ້າແດ່ເບິ່ງ ໃນໂລກນີ້ຜູ້ຊາຍແມ່ນໃຜແດ່ບໍ່ຫຼິ້ນບໍ່? ເລື່ອງຜູ້ຊາຍມີເງິນມີຄຳມາຫຼິ້ນຜູ້ແສ້ຜູ້ສາວ ມັນກໍເລື່ອງທຳມະດາຕະບະ. ເຈົ້າຊິເອົາຈັ່ງໃດ? ຫື? ເອີນະ ຜູ້ຊາຍເຂົາກໍຫຼິ້ນແດ່ຫັ້ນແຫຼະ. ໂທ້ ເຂົ້າກັນເປັນປີ້ເປັນຄຸຍເນາະ ຈັ່ງແມ່ນພວກເຈົ້າພາກັນຊົ່ວ. ເຖິງຂ້ອຍຊິຊົ່ວ ຂ້ອຍກໍຜົວເຈົ້າ. ມັນເປັນຈັ່ງໃດ? ຮັບບໍ່ໄດ້ບໍ? ຄັນຮັບບໍ່ໄດ້ກໍປະຕິ ກໍບໍ່ໄດ້ງຶດໃດ. ເອີ ຊັ້ນປະກໍປະ. ປະກໍປະ. ອ້າຍຈ່ອຍ ເຈົ້າກໍໂອນຫຸ້ນບໍລິສັດໃຫ້ຂ້ອຍແດ່ຕິ. ໂອ້ຍ ມັນບໍ່ຍາກດອກໂຕນັ້ນຫັ້ນ. ບໍ່ຍາກ ເຈົ້າກໍໂອນໃຫ້ຂ້ອຍແດ່ຕິ. ເຈົ້າຊິຈົ່ງໄວ້ໃຫ້ເມຍເຈົ້າຫັ້ນຫວາ? ເອີນາ ຂ້ອຍຊິໂອນໃຫ້ເຈົ້າ 50% ໂລດນະ. ແມ່ນອີ່ຫຍັງ? ຊິໂອນອີ່ຫຍັງໃຫ້ຜູ້ໃດ? ກໍໂອນຫຸ້ນບໍລິສັດໃຫ້ກູນີ້ແຫຼະ. ເພິ່ນຊິເອົາອີ່ຫຍັງມາໂອນ? ເພິ່ນບໍ່ໄດ້ມີສິດອີ່ຫຍັງຢູ່ໃນບໍລິສັດນີ້. ຂ້ອຍຊິບໍ່ມີສິດອີ່ສັງ? ຄັນຂ້ອຍບໍ່ມີສິດ ໃຜຊິມີສິດໃນບໍລິສັດນີ້? ຫື? ກໍຂ້ອຍນີ້ແຫຼະມີສິດ. ຕີຕາເບິ່ງແດ່ວ່າເອກະສານນີ້ນະ ບໍລິສັດມັນອອກຊື່ໃຜ? ເອກະສານອີ່ສັງອີກ? ໃບມອບໂອນສິດ. ອ້າວ ເຈົ້າປອມເອກະສານບໍ່ນີ້? ຂ້ອຍບໍ່ໄດ້ເຄີຍເຊັນໃຫ້ເຈົ້າເອກະສານນີ້. ເຈົ້າຄິດດີໆເບິ່ງ ເຈົ້າບໍ່ເຄີຍເຊັນຫຍັງແທ້ບໍ່? ຂ້ອຍບໍ່ເຄີຍເຊັນອີ່ສັງໃຫ້ເຈົ້າ. ຂ້ອຍຈື່ດີ ເອກະສານນີ້ເຈົ້າປອມຂຶ້ນມາ. ເຈົ້າລືມລະບໍ່ ອ້າຍຈ່ອຍ? ເຈົ້າເຄີຍເຊັນເອກະສານເປົ່າໃຫ້ຂ້ອຍຫຼາຍເທື່ອຢູ່. ຄືມີແຕ່ເຈ້ຍເປົ່າອີກລະ? ຮ່າງມັນບໍ່ທັນແລ້ວ ມີແຕ່ວ່າເຈົ້າເຊັນກ່ອນໂລດ ແລ້ວເຮົາຈະປະກອບຕາມຫຼັງ. ໂອ້ ເຈົ້າກໍໄດ້ ຟ້າວເຮັດມັນແລ້ວມັນທົ່ວໄປນີ້ຕິ. ເອົ້າ ໂອ້ ສົມພໍເອົາເຈ້ຍເປົ່າມາໃຫ້ຂ້ອຍເຊັນຕະຫຼອດ. ແທ້ໆ ແຜນເຈົ້າແຕ່ດົນນີ້ເນາະ ນີ້ເນາະ. ນີ້ໆ ເອກະສານປອມນີ້ ນີ້ ໃສ່ຫຼັກຖານໝົດແລ້ວ. ເຊີນເຈົ້າຈີກໂລດ. ຊຸມພວກນີ້ມັນເປັນສະບັບກັອບປີ້, ສະບັບແທ້ມາຢູ່ນຳຂ້ອຍ. ຂ້ອຍເກັບໄວ້ຢ່າງດີ. ເຈົ້າປານນີ້ພີ້ບໍ? ເຈົ້າຊິເອົາຂ້ອຍປານນີ້ພີ້ບໍ? ເຈົ້າຊິບໍ່ໃຫ້ຂ້ອຍເຫຼືອຫຍັງເລີຍບໍດຽວນີ້ຫາ? ກະເຈົ້າບອກຂ້ອຍເອງວ່າ ຖ້າເຈົ້ານອກໃຈຂ້ອຍ ແລ້ວເຈົ້າຈະໄປແຕ່ໂຕ, ຂ້ອຍກະເຮັດໃຫ້ເຈົ້າໄປແຕ່ໂຕ. ເອີ ໄປແຕ່ໂຕກະໄປ. ຄົນຄືຂ້ອຍ ຜູ້ຊາຍເຕັມໂຕນີ້ ຂ້ອຍຫາໄດ້ ສ້າງໃໝ່ໄດ້ສ່ຳນີ້ນີ້. ຫ້ວຍ ອ້າຍຈ່ອຍ ຄັນເຈົ້າໄປແຕ່ໂຕ ຂ້ອຍບໍ່ໄປນຳເຈົ້າໃດ໋. ບໍ່ທັນລະ, ຈັ່ງໃດພວກເຈົ້າກໍໄດ້ໄປນຳກັນ, ແຍກກັນບໍ່ໄດ້ດອກ. ບໍ່ໄດ້, ກູບໍ່ໄປນຳເພິ່ນໄດ໋ ຄັນເພິ່ນບໍ່ມີເງິນ. ແຕ່ວ່າຕຳຫຼວດນີ້ເພິ່ນຊິໃຫ້ພວກເຈົ້າໄປຢູ່ນຳກັນ, ໄປຢູ່ໃນຄຸກ. ຂ້ອຍຜິດອີ່ຫຍັງຊິເອົາຂ້ອຍເຂົ້າຄຸກ? ຊຸມເຈົ້າສອງຄົນຫັ້ນຜິດຂໍ້ຫາທຳມິດສະຈານ. ແມ່ນຫຍັງທຳມິດສະຈານ? ກົດໝາຍມັນກຳນົດແຈ້ງແລ້ວ, ບຸກຄົນຜູ້ໃດຫາກມີຜົວມີເມຍແລ້ວ ຫາກໄດ້ເສບສົມກັບຜູ້ອື່ນທີ່ບໍ່ແມ່ນຜົວຫຼືເມຍຂອງຕົນເອງ ຈະຜິດຂໍ້ຫານີ້. ຄູ່ທຳມິດສະຈານກໍຜິດຄືກັນ. ອ້າວ ຂ້ອຍມີເມຍນ້ອຍຊື່ໆ ກໍຊິຜິດຊັ້ນບໍ? ບ້ານເມືອງເຮົາກໍມີກັນໝົດທີ. ຜິດ. ໄປ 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 ໄປເວົ້າກັນຢູ່ຫ້ອງການພຸ້ນ. ອ້າວ ໄປ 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 ໄປ.